ບັດນີ້ມາເບິ່ງ ອາຈານຈະພາພວກເຮົາຈຳລອງກ່ຽວກັບເລື່ອງຂອງທິດສະດີການຕຳກັນຂອງໂມເລກຸນ ຫຼື ອີອົງ ທີ່ຈະເຮັດໃຫ້ເກີດປະຕິກິລິຍາເຄມີເນາະ. ຕອນນີ້ພາສາອັງກິດເຂົາເອີ້ນວ່າ collision theory ເນາະ. ອັນນີ້ກໍຄືອາຈານຈະອະທິບາຍເຄື່ອງມືໜ້ອຍໜຶ່ງກ່ອນ ກໍຄືຈະມີສັນຍະລັກກໍຄືທາດ A ເນາະ ທຳປະຕິກິລິຍາກັບທາດ BC ເນາະ ຈັບກັນໃນນີ້ເນາະ ແລ້ວກໍຈະໄດ້ທາດຜະລິດຕະພັນເປັນ A ຈັບກັບ B ແລ້ວກໍບວກໃຫ້ທາດ C ອອກເປັນທາດດຽວຢູ່ໃນນີ້. ອັນນີ້ແມ່ນຈຳລອງຂອງເຮົາທີ່ເຮົາຈະມາເຮັດໃນມື້ນີ້ ແລະ ສີກໍຕາມນີ້ເລີຍເນາະ ສີເຫຼືອງຂອງທາດ A ນີ້ນະ ສີຫຍັງນີ້ນະ ອາຈານກໍບໍ່ຈື່ຄັກເນາະ ຕາມຮູບນີ້ແຫຼະເນາະ ພວກນ້ອງເບິ່ງຕາມສີນີ້ ແລ້ວກໍຈະມີການເພີ່ມທາດເຂົ້າໄປເນາະ ຢູ່ໃນແບບຈຳລອງຂອງເຮົານີ້ ແລ້ວກໍຈະມີເຕົາແກັສ ຫຼືວ່າຕະກຽງຢູ່ນີ້ ໃຫ້ເຮົາເພີ່ມພວກພະລັງງານ ຫຼືວ່າເພີ່ມຄວາມຮ້ອນເຂົ້າໄປໃນລະບົບ ຫຼືວ່າຫຼຸດຄວາມຮ້ອນເນາະ ແລະກໍມີກຣາຟສະແດງເຖິງການເພີ່ມຂຶ້ນຫຼຸດລົງຂອງອຸນຫະພູມ ໝາຍເຖິງພະລັງງານເນາະ ອຸນຫະພູມກັບພະລັງງານແມ່ນອັນດຽວກັນຫັ້ນແຫຼະເນາະ ເພີ່ມຂຶ້ນຫຼືຫຼຸດລົງຂອງພະລັງງານຢູ່ໃນລະບົບຈຳລອງຂອງເຮົານີ້ ແລະກໍຈະມີກຣາຟເນາະ ສະແດງໃຫ້ເຫັນເຖິງປະລິມານ ສັດສ່ວນຂອງໂມເລກຸນ ຫຼືວ່າອີອົງຂອງທາດແຕ່ລະທາດ ເຊິ່ງເປັນກຣາຟແຜ່ນຢູ່ໃນນີ້ເນາະ ແລະກໍມີສີມີຫຍັງໃຫ້ເຮົາເລືອກເນາະ ມີການເພີ່ມຫຼຸດອຸນຫະພູມໄດ້ຕາມອັນທີ່ເຮົາຕ້ອງການເນາະ. ສັງເກດເຫັນ ການເພີ່ມພະລັງງານນີ້ ສີຂອງອຸນຫະພູມຢູ່ແທ່ງນີ້ຈະຂຶ້ນໄປເນາະ. ອັນນີ້ແມ່ນຈຳລອງກ່ຽວກັບ ຄ່າວໆກ່ຽວກັບເລື່ອງຂອງເຄື່ອງມືທີ່ເຮົາມີຢູ່ໃນນີ້ເນາະ. ແຕ່ວ່າອາຈານຢາກທົບທວນໜ້ອຍໜຶ່ງກ່ຽວກັບເລື່ອງທິດສະດີການຕຳກັນນີ້. ອັນທີໜຶ່ງທີ່ຈະເຮັດໃຫ້ເກີດການຕຳກັນຫຼາຍ ຫຼືວ່າຮຸນແຮງໄດ້ນະ ອັນທີໜຶ່ງຕ້ອງມີທາດຕັ້ງຕົ້ນ ໃຫ້ມັນມີຄວາມເຂັ້ມຂຸ້ນ ຫຼືວ່າມີປະລິມານທີ່ຫຼາຍພໍສົມຄວນ ມັນຈຶ່ງຈະຕຳກັນໄດ້ງ່າຍຂຶ້ນ ມັນຈະຕຳກັນໄດ້ ພົບກັນເນາະ ພົບກັນໄດ້ຫຼາຍຂຶ້ນ ສະແດງວ່າມີຄວາມເຂັ້ມຂຸ້ນທີ່ມີສ່ວນກ່ຽວຂ້ອງກັບໂອກາດເກີດປະຕິກິລິຍາເຄມີນີ້ນະ ຄວາມເຂັ້ມຂຸ້ນຕ່ຳໆ ມັນກໍຫາກັນບໍ່ພົບ. ເວົ້າງ່າຍໆກໍຄືເໝືອນການພື້ນທີ່ຫຼາຍເນາະ ແຕ່ວ່າປະຊາກອນນ້ອຍໆນີ້ນະ ສ່ວນຊິຫາກັນເຈີກັນໃຫ້ໄດ້ແຕ່ງງານກັນນີ້ກໍບໍ່ແມ່ນເລື່ອງງ່າຍໆເດ້ເນາະ. ແຕ່ຖ້າວ່າຄົນມັນຫຼາຍຫັ້ນນະ ໂອກາດທີ່ວ່າຈະຫາເຈີຄູ່ບ່າວຄູ່ສາວເພື່ອມາແຕ່ງງານກັນນີ້ກໍງ່າຍຂຶ້ນ ປະມານນີ້ນະ. ເລື່ອງຄວາມເຂັ້ມຂຸ້ນກໍໝາຍເຖິງໂອກາດທີ່ຈະເກີດການພົບກັນຕຳກັນ ກໍເກີດຈາກຄວາມເຂັ້ມຂຸ້ນໃຫ້ມີປະລິມານຫຼາຍພໍສົມຄວນເນາະ ພໍຢູ່ໃນ ສາມາດເຈີກັນໄດ້ ສາມາດພົບກັນໄດ້ເນາະ. ອັນທີສອງກໍຄືເວົ້າເລື່ອງອຸນຫະພູມເນາະ ອຸນຫະພູມກໍຄືເວົ້າເລື່ອງຄວາມຮຸນແຮງຂອງການເຄື່ອນທີ່ໄປຕຳກັນຫັ້ນ ກໍຂຶ້ນກັບພະລັງງານທີ່ມັນມີ ເຊັ່ນວ່າທີ່ມີພະລັງງານມັນຫຼາຍນະ ມັນກໍຈະເຄື່ອນທີ່ໄດ້ໄວ ແລະເຄື່ອນທີ່ໄປໄວ ເກີດການຕຳກັນ ມັນກໍຈະເກີດການສະຫຼາຍພັນທະໄດ້ ແລ້ວກໍເກີດເປັນພັນທະໃໝ່ໄດ້ເນາະ. ໂຕນີ້ກໍຄືທິດສະດີຄ່າວໜ້ອຍໜຶ່ງ. ບັດນີ້ເຮົາມາເປີດການຈຳລອງກັນເລີຍເນາະ. ອັນນີ້ອາຈານກໍ ເຮົາຈະສູບຢູ່ນີ້ກໍໄດ້ເນາະ. ສົມມຸດວ່າສູບທາດ A ນີ້ອອກມາ ເຮົາເລືອກທາດ AB ເຮົາກໍສູບຂຶ້ນມາກໍໄດ້ເນາະ. ພວກນ້ອງຈະສັງເກດເຫັນວ່າ ໂອກາດທີ່ມັນພົບກັນນີ້ມັນນ້ອຍຫຼາຍພວກນ້ອງເນາະ ເພາະວ່າມັນ ເນື້ອທີ່ມັນກວ້າງຫັ້ນນະ ແຕ່ວ່າໂມເລກຸນມັນກໍລອຍໄປ ແລ້ວກໍຕຳກັນ ເກີດການຕຳກັນເນາະ. ແຕ່ວ່າຖ້າວ່າປະລິມານມັນນ້ອຍແບບນີ້ຫັ້ນນະ ໂອກາດທີ່ມັນຈະພົບກັນ ແລ້ວກໍເກີດເປັນປະຕິກິລິຍານີ້ກໍຍາກເຕີບເນາະ. ມັນກໍມີໂອກາດຢູ່ ແຕ່ວ່າຕ້ອງໃຊ້ເວລາດົນ ແລ້ວກໍບາງເທື່ອກໍຍັງບໍ່ພົບບໍ່ເຈີກັນຈັກເທື່ອ. ກໍເໝືອນຄົນສະໄໝກ່ອນ ຄົນມັນນ້ອຍໆເນາະ ສ່ວນຊິຫາໄດ້ເມຍໄດ້ຜົວ ມັນກໍບໍ່ແມ່ນງ່າຍ ສ່ວນຊິພົບເນາະ ປະມານນີ້. ແຕ່ຖ້າເຮົາເພີ່ມປະລິມານເຂົ້າໄປໃຫ້ຫຼາຍຂຶ້ນເນາະ ຕົວຢ່າງອາຈານເພີ່ມທາດ B ເຂົ້າໄປໃຫ້ຫຼາຍໆ ແມ່ນຢູ່ວ່າທາດ B ມັນມີຫຼາຍຢູ່ເນາະ ແຕ່ວ່າເນື່ອງຈາກທາດ A ກັບທາດ B ເກີດປະຕິກິລິຍາກັນເດ້ເນາະ ໃຫ້ກາຍເປັນ A ຈັບກັບ B ແລ້ວກໍໄປອອກທາດ C ນີ້ ມັນບໍ່ສົມດຸນກັນເນາະ ມັນບໍ່ສົມດຸນກັນນີ້ ໂອກາດ ເຊັ່ນວ່າ ແມ່ນຢູ່ວ່າຄົນຫຼາຍ ແຕ່ວ່າເພດຊາຍມັນນ້ອຍ ເພດຍິງຫຼາຍເກີນໄປ ສົມມຸດວ່າ ຫຼືວ່າເພດຍິງນ້ອຍ ເພດຊາຍຫຼາຍເກີນໄປ ກໍຈະເຮັດໃຫ້ເກີດການແຕ່ງງານກັນໄດ້ນ້ອຍຄືກັນ ເພາະວ່າມັນບໍ່ແມ່ນຄູ່ເກີດວິນຍານກັນ ມັນກໍບໍ່ສາມາດເກີດໄດ້ເນາະ. ເຊັ່ນວ່າອາຈານຈະເພີ່ມທາດ B ນີ້ໄປໃຫ້ຫຼາຍ ຕອນນີ້ກໍມີຢູ່ໃນນີ້ມີເກົ້າແລ້ວເນາະ ເກົ້າໂມເລກຸນ ຫຼືວ່າເກົ້າອີອົງແລ້ວ ແຕ່ວ່າທາດ A ນີ້ມີແຕ່ສາມ. ສະນັ້ນໂອກາດທີ່ຈະເກີດປະຕິກິລິຍາເຄມີກັນກໍຊິເກີດໄດ້ແຕ່ສາມຄູ່ເທົ່ານັ້ນແຫຼະເນາະ ເພາະວ່າທາດ A ນີ້ມີແຕ່ສາມອັນ. ແຕ່ວ່າພວກນ້ອງກໍຊິຖາມວ່າເປັນຫຍັງຕອນນີ້ຍັງບໍ່ເກີດປະຕິກິລິຍາເຄມີກັນ ອາຈານ ຖືວ່າເພີ່ມໄປຫຼາຍປານນີ້ແລ້ວ ອາຈານກໍຈະເພີ່ມທາດ B ໄປອີກຕື່ມໜ້ອຍໜຶ່ງ ທາດ B ນີ້ 11 ອັນເນາະ 11 ໂມເລກຸນແລ້ວ ແຕ່ວ່າທາດ A ມີແຕ່ສາມ. ສະນັ້ນໂອກາດທີ່ເກີດປະຕິກິລິຍາເຄມີໄດ້ສູງສຸດກໍມີແຕ່ສາມຄູ່ເທົ່ານັ້ນເນາະ ແຕ່ວ່າຕອນນີ້ຍັງບໍ່ເກີດ ຍ້ອນຫຍັງຈຶ່ງບໍ່ເກີດ? ຢ່າລືມເນາະ ຍັງມີອັນໜຶ່ງທີ່ມີຄວາມສຳຄັນບໍ່ແພ້ກັນ ກໍຄືເວົ້າເລື່ອງຂອງພະລັງງານ. ພະລັງງານນີ້ມີສ່ວນກ່ຽວຂ້ອງແນວໃດ? ກໍຄືມັນຈະເພີ່ມເດ້ ເພີ່ມໃຫ້ໂມເລກຸນມັນເຄື່ອນທີ່ສົນລະວົນ ຫຼືວ່າເຄື່ອນທີ່ແຮງຂຶ້ນເດ້ ເພີ່ມຄວາມໄວຂອງການເຄື່ອນທີ່ ຄວາມໄວເດີນເຄື່ອນເນາະ ຄວາມໄວເດີນເຄື່ອນ ພະລັງງານເດີນເຄື່ອນເຂົາເອີ້ນນະ. ສະນັ້ນອາຈານກໍເພີ່ມຄວາມຮ້ອນເຂົ້າໄປ ເພີ່ມອຸນຫະພູມເຂົ້າໄປ ມັນຈະສັງເກດເຫັນວ່າ ໂອ້ ໃນເມື່ອເພີ່ມຄວາມຮ້ອນເຂົ້າໄປປຶບ ເສັ້ນອຸນຫະພູມຢູ່ເທິງຈະຂຶ້ນໄປເນາະ ເສັ້ນຕົວສີແດງຫັ້ນນະ ພະລັງງານຢູ່ນີ້ກໍຂຶ້ນໄປ ຂຶ້ນໄປຄືກັນເນາະ. ນີ້ພວກນ້ອງຈະເຫັນວ່າໂມເລກຸນນີ້ມັນເຄື່ອນທີ່ກັນສົນລະວົນພໍສົມຄວນເນາະ ອຸນຫະພູມເຮົາກໍຢູ່ເທິງນີ້ແຫຼະ. ບາດນີ້ເສັ້ນກຣາຟ ເສັ້ນບົ່ງບອກເຖິງພະລັງງານນີ້ກໍຂຶ້ນສູງໄປຕາມ ເວົ້າງ່າຍພະລັງງານກັບອຸນຫະພູມກໍແມ່ນຕົວດຽວກັນເນາະ ໝາຍເຖິງພະລັງງານຫັ້ນເນາະ. ບາດນີ້ໂອກາດມັນເກີດການຕຳກັນຂຶ້ນມາແລ້ວເນາະ ແຕ່ວ່າເນື່ອງຈາກວ່າທາດ B ມັນຫຼາຍ ທາດ A ມັນນ້ອຍຫັ້ນນະ ມັນກໍຫາກັນບໍ່ຄ່ອຍໄດ້ຄືກັນ ຄືອາຈານເວົ້າເມື່ອກີ້ນີ້ ມັນກໍຫາໄດ້ແຕ່ຄູ່ດຽວເນາະ ນີ້ ມັນເນື່ອງຈາກວ່າປະລິມານມັນນ້ອຍເດ້ ສະນັ້ນມັນກໍຫາກໍເກີດປະຕິກິລິຍາເປັນທາດຜະລິດຕະພັນໄດ້ແຕ່ຄູ່ດຽວ ອັນນີ້ກໍກັບຄືນສະຫຼາຍຕົວໄປແລ້ວ ສະແດງວ່າມັນບໍ່ສົມດຸນກັນເນາະ. ສົມມຸດອາຈານຈະເພີ່ມທາດ B ເຂົ້າໄປໃຫ້ຫຼາຍຂຶ້ນ ທາດ BC ນີ້ນະ ໄປໃຫ້ຫຼາຍຂຶ້ນ ຫຼາຍປານໃດມັນກໍບໍ່ເກີດປະຕິກິລິຍາເຄມີກັນໄດ້ເນາະ ເນື່ອງຈາກວ່າທາດ A ນີ້ນະ ມັນມີນ້ອຍເກີນໄປ ມັນບໍ່ເກີດປະຕິກິລິຍາ. ສະນັ້ນອາຈານກໍເລີຍເພີ່ມເນາະ ເພີ່ມທາດ A ເຂົ້າໄປ ຈາກຕົວນີ້ ສາມໂມເລກຸນນີ້ມັນຫາກັນບໍ່ເຈີ ເວົ້າງ່າຍນະ ສົມມຸດວ່າມັນບໍ່ສົມດຸນກັນ ເຊັ່ນຄືອາຈານເວົ້າເມື່ອກີ້ນີ້ແຫຼະ ຊາຍອາດຈະຫຼາຍໂພດ ຍິງບໍ່ພໍແຕ່ງງານ ຫຼືວ່າຍິງຫຼາຍໂພດ ຊາຍບໍ່ພໍແຕ່ງງານ ຈັ່ງກໍບໍ່ໄດ້ເນາະ. ອາຈານກໍເລີຍວ່າຈະເພີ່ມເຂົ້າໄປ ອັນນີ້ເປັນ ແນວເມື່ອກີ້ນີ້ຫາເຈີໄດ້ຄູ່ໜຶ່ງເນາະ ແຕ່ວ່າມັນກໍບໍ່ໄດ້ຫຼາຍ ອາຈານກໍເລີຍເພີ່ມເຂົ້າໄປໃຫ້ມັນ 10 ອັນເນາະ ນ້ອງເນາະ 10 ໂຕເລີຍນະ 10 ເພີ່ມມາໂຕ A ນີ້ເຂົ້າມາ 10 ໂມເລກຸນເນາະ. ບາດນີ້ພວກນ້ອງຈະສັງເກດເຫັນມັນຈະຫາກັນເຈີ ແລ້ວກໍມີໂອກາດຕຳກັນຫຼາຍຂຶ້ນເນາະ ກໍຈະເຮັດໃຫ້ເກີດທາດຜະລິດຕະພັນໄດ້ຫຼາຍຂຶ້ນ ຫຼາຍຂຶ້ນເນາະ ນ້ອງເນາະ. ຖ້າໃນເມື່ອທາດຕັ້ງຕົ້ນນີ້ເກີດເປັນທາດຜະລິດຕະພັນ ທາດຕັ້ງຕົ້ນກໍຈະຫຼຸດລົງຕາມລຳດັບເນາະ. ເຮົາກໍສາມາດເພີ່ມຄວາມຮ້ອນເຂົ້າໄປອີກເນາະ ໃຫ້ມັນແຮງ ໃຫ້ມັນເຄື່ອນທີ່ສົນລະວົນຫຼາຍຂຶ້ນ ເຄື່ອນທີ່ຕຳກັນແຮງຂຶ້ນເນາະ ມັນຈະເຮັດໃຫ້ເກີດປະຕິກິລິຍາໄວຂຶ້ນເນາະ. ອັນນີ້ແມ່ນເວົ້າເລື່ອງທິດສະດີການຕຳກັນ ເກີດໄປເນາະ. ແຕ່ວ່າເນື່ອງຈາກສົມຜົນຂອງເຮົາໃນທີ່ນີ້ ມັນແມ່ນສົມຜົນທີ່ສາມາດໄປກັບໄດ້ ສະນັ້ນໃນເມື່ອທາດຜະລິດຕະພັນສາມາດກັບກາຍເປັນທາດຕັ້ງຕົ້ນໄດ້ເນາະ ແລະ ທາດຕັ້ງຕົ້ນສາມາດເກີດປະຕິກິລິຍາໄດ້ກັບກາຍເປັນທາດຜະລິດຕະພັນໄດ້ ຕົວນີ້ມັນກໍ ຕົວເລກຢູ່ໃນນີ້ມັນຈະບໍ່ນິ່ງເນາະ ສຸດທ້າຍມັນຈະຢູ່ຮອດຈຸດໃດຈຸດໜຶ່ງ ມັນຈະໜູນດ່ຽງກັນ ກໍຄືນີ້ ຕົວເລກຈະໃກ້ໆກັນລະ ຖືວ່າຕົວທີ່ເຫຼືອ B ນີ້ມັນເຫຼືອຫຼາຍ ກໍບໍ່ສາມາດເກີດປະຕິກິລິຍາໄດ້ ເພາະມັນບໍ່ມີ A ມາ BC ນີ້ຫຼາຍ ແຕ່ວ່າ A ນີ້ບໍ່ພໍ ມັນກໍຈັບກັນບໍ່ໄດ້ລະ. ຕົວນີ້ກໍ ລະບົບຕົວນີ້ມັນສາມາດກັບຄືນໄດ້ເນາະ ມັນຈະເຮັດໃຫ້ເກີດປະຕິກິລິຍາເຄມີກັນ ກໍໄດ້ເປັນ AB ບວກ C ແລ້ວ ແຕ່ວ່າ AB ກັບ C ນີ້ສາມາດສະຫຼາຍກັບຄືນໄປເປັນທາດຕັ້ງຕົ້ນ ກໍຄື A ກັບ BC ນີ້ອີກ. ສະນັ້ນມັນກໍເລີຍເກີດກັນ ຕົວເລກນີ້ໝູນໄປໆມາໆ ກໍຄືໃນລະບົບທີ່ເຂົາເອີ້ນວ່າດຸນດ່ຽງຫັ້ນ. ສະນັ້ນ ສັງເກດເຫັນວ່າປະລິມານຢູ່ໃນນີ້ເນາະ ສີເຫຼືອງໝາຍເຖິງທາດ A ສີລາຍແດງນີ້ເນາະ ຈະໝາຍເຖິງ BC ສ່ວນສີລາຍແດງນີ້ ຕົວນີ້ເນາະ ເຫຼືອງແດງນີ້ນະ ມັນຈະເປັນທາດ AB ແລ້ວກໍສີຟ້ານີ້ນະ ມັນຈະເປັນ C ສະແດງວ່າມັນ ເມື່ອການເວລາມັນຕາມກັນນະ ມັນຈະມີເກີດການປ່ຽນແປງເໜັງຕີງຕະຫຼອດເວລາເນາະ ນ້ອງເນາະ. ໂດຍຂຶ້ນກັບມັນໂອກາດໄປຕາມກັນ ເພາະວ່າລະບົບເຮົາ ສົມຜົນເຮົາໃນຕົວນີ້ ມັນແມ່ນສົມຜົນທີ່ສາມາດປິ່ນກັບໄດ້ເດ້ເນາະ. ບາດນີ້ ຖ້າເປັນແນວນີ້ແລ້ວ ເຮົາ ສົມມຸດວ່າເຮົາຫຼຸດອຸນຫະພູມລົງມາເດ້ເນາະ ນີ້ອຸນຫະພູມມັນສູງເດ້ເນາະ ໃນພະລັງງານ total average energy ນີ້ສູງ ນີ້ເມື່ອອາຈານຫຼຸດພະລັງງານຕົວນີ້ລົງມາ ຫຼຸດ ເອົານ້ຳກ້ອນໄປໃສ່ໃຫ້ມັນເຢັນລົງເນາະ ການເຄື່ອນທີ່ຂອງໂມເລກຸນກໍຈະຊ້າລົງເນາະ ເຄື່ອນທີ່ຂອງໂມເລກຸນຕ່າງໆຢູ່ໃນນີ້ ຊ້າລົງແມ່ນບໍ່ພວກນ້ອງ? ສັງເກດເບິ່ງກາບ ນີ້ ສັງເກດວ່າໂມເລກຸນມັນຈະເຄື່ອນທີ່ຊ້າລົງນະ ເຄື່ອນທີ່ຊ້າລົງ ຮອດຈຸດໃດຈຸດໜຶ່ງເນາະ ຈຸດໃດຈຸດໜຶ່ງ ໂມເລກຸນເຄື່ອນທີ່ຊ້າແບບນີ້ ມັນຈະບໍ່ເກີດກັນ ມັນຕາມກັນຢູ່ເນາະ ແຕ່ວ່າມັນ ຄວາມຮຸນແຮງມັນບໍ່ພໍຫັ້ນນະ ຄວາມແຮງມັນບໍ່ໄດ້ ມັນກໍຈະບໍ່ສາມາດສະຫຼາຍພັນທະ ແລະກໍຈະບໍ່ປ່ຽນແປງເນາະ. ຖ້າວ່າເຮົາເຮັດມັນເຢັນລົງເຖິງກາບ ໂດຍສະເພາະແມ່ນໃຫ້ຮອດຕົ້ນກາບຢູ່ໃນນີ້ເນາະ ມັນຈະບໍ່ເກີດທາດໃໝ່ແລ້ວເນາະ ເພາະວ່າຄວາມແຮງມັນນະ ຄວາມແຮງການເຄື່ອນທີ່ນີ້ມັນອ່ອນເນາະ ມັນແຮງດຶງເຄື່ອນມັນບໍ່ພໍ ມັນກໍເກີດຕາມກັນຢູ່ເນາະ ຊຶ່ງມັນກໍບໍ່ຢຸດນິ່ງຢູ່ແລ້ວ ການເຄື່ອນທີ່ຂອງໂມເລກຸນຢູ່ໃນທາດຕ່າງໆນະ ມັນກໍບໍ່ຢຸດນິ່ງ ແຕ່ວ່າມັນຄວາມແຮງມັນບໍ່ໄດ້ເດ້ເນາະ ອຸນຫະພູມມັນ ເງື່ອນໄຂມັນບໍ່ສະດວກ ມັນກໍບໍ່ເກີດ ມັນຕາມກັນ ມັນກໍໜີໃຜໜີມັນ ມັນແບບນີ້ ພະລັງງານດຶງເຄື່ອນມັນບໍ່ຊະນະພະລັງງານຍຶດໜ່ຽວເນາະ ມັນກໍຈະບໍ່ເກີດປະຕິກິລິຍາ ກໍຄືທາດ A ຫຼືວ່າ B ຈາກກັບ C ຫຼືວ່າ A ຈາກກັບ B ແລ້ວກໍທາດ C ນີ້ ມັນຈະຢຸດນິ່ງຢູ່ນີ້ ມັນຈະບໍ່ມີການເໜັງຕີງເລີຍເນາະ ເພາະວ່າພະລັງງານມັນບໍ່ພໍໃນການຈະດຶງເຄື່ອນໃຫ້ມັນເໜັງຕີງໄດ້ເນາະ. ເຊິ່ງກາບຕົວນີ້ກໍຢຸດນິ່ງ ແຕ່ຖ້າເຮົາເພີ່ມອຸນຫະພູມເຂົ້າໄປແນ່ນອນເນາະ ກໍຈະເກີດການວຸ່ນກັນ ຕາມກັນ ສົລະວົນເໝືອນກັນ ເໝືອນເດີມເມື່ອກີ້ນີ້ ແລ້ວກໍຈະເກີດການປ່ຽນແປງຕົວເລກນີ້ ແຕ່ວ່າແນວໃດມັນກໍຈະມີຂອບເຂດຂອງມັນ ກໍຄືຂຶ້ນກັບປະລິມານຂອງທາດຕ່າງໆ ທີ່ເຮົາເອົາໄປໄວ້ຢູ່ໃນນີ້ເນາະ. ຖ້າວ່າປະລິມານຂອງທາດຢູ່ໃນນີ້ຫັ້ນນະ ມັນມີປະລິມານທີ່ສົມດຸນກັນ ເຊັ່ນເມື່ອກີ້ນີ້ອາຈານເຮັດກໍຄືມີທາດ A ສົມດຸນກັບທາດ BC ນະ ມັນກໍຈຶ່ງຄ່ອຍເກີດທາດປະຕິກິລິຍາແມ່ນບໍ່? ແຕ່ຖ້າວ່າມັນບໍ່ສົມດຸນກັນນະ ມັນກໍຈະມີແຕ່ທາດຕັ້ງຕົ້ນ ມີແຕ່ທາດດຽວເນາະ ມີທາດທີສອງມັນມີນ້ອຍນະ ມັນກໍຊິເກີດເປັນທາດຜະລິດຕະພັນໄດ້ນ້ອຍຫັ້ນແຫຼະເນາະ ຕາມຫຼັກການທາງເຄມີນະ ຕ້ອງຄົບ. ເຊັ່ນວ່າ ແມ່ນຢູ່ວ່າປະຊາກອນຢູ່ໃນບ້ານຫັ້ນມັນຫຼາຍເນາະ ມັນຫຼາຍ ຫຼືວ່າຢູ່ໃນເມືອງຫັ້ນນະ ແຕ່ວ່າມີແຕ່ຜູ້ຊາຍຫຼາຍ ມັນກໍໂອກາດເກີດການແຕ່ງງານກັນ ມັນກໍແຕ່ງເທົ່າທີ່ຜູ້ຍິງທີ່ມີຫັ້ນແຫຼະເນາະ ນະ ຫຼືວ່າຜູ້ຍິງຫຼາຍ ຜູ້ຊາຍນ້ອຍ ກໍຊິໄດ້ຄູ່ແຕ່ງງານສ່ຳກັບຜູ້ຊາຍທີ່ມີຫັ້ນແຫຼະເນາະ ປະມານນັ້ນຫັ້ນນະ ໃນຫຼັກການດຽວກັນຫັ້ນ. ສະນັ້ນ ການເກີດປະຕິກິລິຍາເຄມີ ການຕາມກັນຂອງໂມເລກຸນ ຫຼື ອີອົນ ເພື່ອເຮັດໃຫ້ເກີດການປະຕິກິລິຍາເຄມີ ການສະຫຼາຍພັນທະ ກໍຄືພັນທະເກົ່າຈະສະຫຼາຍໄດ້ກໍຕໍ່ເມື່ອມີພະລັງງານດຶງເຄື່ອນ ການຕາມກັນຂອງໂມເລກຸນນີ້ ເອົາຊະນະແຮງຍຶດໜ່ຽວຂອງພັນທະຕົວນີ້ ເຮັດໃຫ້ພັນທະຕົວນີ້ແຕກຫັກ ແລະກໍໂມເລກຸນ ຫຼືວ່າອີອົນເນາະ ທີ່ມັນຍ່ອຍສະຫຼາຍໄປຫັ້ນນະ ມັນຈະເກີດການຈັບກັບຕົວອື່ນ ມັນຈຶ່ງຈະເຮັດໃຫ້ເກີດທາດໃໝ່ ຊຶ່ງເຮົາເອີ້ນວ່າເກີດປະຕິກິລິຍາເຄມີກັນຫັ້ນເນາະ. ອັນນີ້ແມ່ນຈຳລອງໃຫ້ເຫັນພາບຊັດເຈນເນາະ ພວກນ້ອງເນາະ ກ່ຽວກັບການເກີດປະຕິກິລິຍາເຄມີ ຫຼືວ່າທິດສະດີການຕາມກັນຂອງບັນດາໂມເລກຸນ ແລະກໍອີອົນຢູ່ໃນສິ່ງແວດລ້ອມທີ່ເຮົາຈຳລອງຢູ່ໃນນີ້. ອັນນີ້ກໍພົບກັນສ່ຳນີ້ໄປກ່ອນເນາະ ແລະ ແນວໃດເທື່ອໜ້າອາຈານກໍຈະມີຈຳລອງດີໆແບບນີ້ມາໃຫ້ພວກເຮົາອີກ. ກໍຢ່າລືມກົດໄລ ກົດແຊ ແລະກໍກົດຕິດຕາມຊ່ອງຂອງອາຈານ ໄມຊົງ Foundation ເນາະ. ຂໍຂອບໃຈຫຼາຍ.